ປີດພາບມາພີ່ນ້ອງເອີຍ ຢູ່ສວນ ຢູ່ສວນ ດົນນານມາແລ້ວບໍ່ໄດ້ມາພີ່ນ້ອງ ເກືອບທິດພີ່ນ້ອງເອີຍ. ມາເບິ່ງກາເຟວ່າ ມີການຈະເລີນເຕີບໂຕໜ້ອຍຫຼາຍສ່ຳໃດພີ່ນ້ອງເນາະ. ເອົາ ຫັນໜ້າຫັນຕາມາທາງນີ້ພີ່ນ້ອງເນາະ. ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງເດີ. ສຳລັບມື້ນີ້ບ່າວຕູນກໍມາສວນເດີພີ່ນ້ອງ. ກະວ່າຢູ່ສວນນີ້ໝົດມື້ນີ້ແຫຼະ ເພາະວ່າ ພາຄົນງານເຂົາມາເສຍຫຍ້າພີ່ນ້ອງ ມາເສຍຫຍ້າ ເພາະວ່ານ້ອງບອງບ່າວຕູນກະໄດ້ຈ້າງ ຄັນບໍ່ຈ້າງນີ້ບໍ່ລອນພີ່ນ້ອງເອີຍ ບໍ່ລອນແນ່ນອນ ລຳພັງບ່າວຕູນ. ນ້ອງບອງນີ້ບໍ່ເວົ້າເຖິງເລີຍ ມາບໍ່ໄດ້ລະ. ແມ້ແຕ່ບ່າວຕູນຜູ້ດຽວກໍຄືຊິບໍ່ລອນ ເຮັດວຽກເຮັດເຮືອນແດ່ ຈຳເປັນຕ້ອງໄດ້ຈ້າງພີ່ນ້ອງ ວັນໜຶ່ງ 120,000 ພີ່ນ້ອງເອີຍ. 120,000 ນີ້ຖ້າເປັນເງິນບາດປະມານຢູ່ 200. ພໍດີຕອນນີ້ບ່າວຕູນອອກມາກ່ອນເລີຍ ຂະບວນລົດສິງມານຳຫຼັງພີ່ນ້ອງ. ກະຍາດພີ່ນ້ອງບ່າວຕູນເອງນີ້ແຫຼະ ຖ້າຜູ້ອື່ນນີ້ເຂົາເອົາ 150,000 ພີ່ນ້ອງ ຖ້າຄົນອື່ນ ຖ້າບໍ່ແມ່ນຍາດພີ່ນ້ອງຫັ້ນນະ ຄົນອື່ນ 150,000 ເດ້ພີ່ນ້ອງເອີຍ. 150,000 ນີ້ເງິນບາດກະ 200 ກວ່າບາດ 150,000 ກີບ. ແລ້ວກະສຳລັບມື້ນີ້ພີ່ນ້ອງເອີຍ ກະຂ່າວເສົ້າໜ້ອຍໜຶ່ງພີ່ນ້ອງ. ບ່າວຕູນບໍ່ຮູ້ຊິເລືອກຈັ່ງໃດເລີຍພີ່ນ້ອງເອີຍ ລະຫວ່າງຊິມານີ້ກັບໄປໂຮງໝໍ. ແຕ່ວ່າເບິ່ງໄປເບິ່ງມານີ້ ຄັນໃຫ້ນ້ອງບອງມານີ້ ມັນແຮ່ງຊິຍາກພີ່ນ້ອງ ເສັ້ນທາງຍາກແດ່. ພໍດີປ້າບວນເຂົ້າໂຮງໝໍພີ່ນ້ອງເອີຍ ປ້າບວນເຂົ້າໂຮງໝໍ ພໍດີຫາທີມງານໄປສົ່ງ ກໍຄືບ່າວເຈັບພີ່ນ້ອງເອີຍ. ພໍດີນ້ອງບອງໄປນຳ ເມຍໄປນຳບ່າວເຈັບເພິ່ນ ບ່າວເຈັບ ບ່າວຈັນ ພາປ້າບວນໄປໂຮງໝໍ. ບໍ່ຮູ້ວ່າເປັນຕາຍຮ້າຍດີຈັ່ງໃດກໍບໍ່ຮູ້. ໄປໂຮງໝໍ ພໍດີບ່າວຕູນໄປນຳບໍ່ໄດ້ ກະເທີນໄດ້ນັດຄົນງານມານີ້ ຖ້າບໍ່ຊັ້ນນີ້ບ່າວຕູນໄປໂຮງໝໍແລ້ວມື້ນີ້ ແຕ່ວ່າໄດ້ນັດລຽບຮ້ອຍແລ້ວ. ພໍດີແມ່ເຖົ້າໂທມາຕອນມື້ເຊົ້ານີ້ ຕອນກະກຽມອອກມາສວນແລ້ວ ແມ່ເຖົ້າໂທບອກຫັ້ນນະ ບອກໃຫ້ພາໄປໂຮງໝໍ ໂທຫາເມຍ. ກະຈັກຊິວ່າຈັ່ງໃດລະພີ່ນ້ອງເອີຍ ທາງນັ້ນກໍຢາກໄປ ທາງນີ້ກໍຢາກມາ ແຕ່ເຮົາກໍເລືອກບໍ່ໄດ້ ກໍໃຫ້ເມຍໄປທາງນັ້ນຊະ. ກໍອີ່ຕົນເມຍຢູ່ ແຮ່ງຄົນເມົາລົດ ແຕ່ກໍໄດ້ໂທບອກບ່າວເຈັບເພິ່ນ ກໍຈັ່ງໃດກໍຂັບລົດຂັບລາງ ຄ່ອຍຂັບຄ່ອຍໄປ. ໄປພີ່ນ້ອງ ດຽວຊິພາເບິ່ງກົກກາເຟກ່ອນ. ປາດໂທ້ ນີ້ ຍັງບໍ່ທັນມີການຈະເລີນເຕີບໂຕອີ່ຫຍັງ. ເລື່ອງຕາຍນີ້ບໍ່ຕາຍແນ່ນອນ ກາເຟນີ້ ເພາະວ່າເປັນກາເຟທົ່ງ ກາເຟທົ່ງ. ແຕ່ວ່າມັນຊິໃຫຍ່ ຊິເຕີບ ຊິໃຫຍ່ ຊິຄືອັນນັ້ນອີກເລື່ອງໜຶ່ງ ພີ່ນ້ອງເນາະ. ພຸ້ນ ຖຽງເຮົາກະ ນີ້ ເຈົ້າ ເຈົ້າ ຖຽງມັນແມ່ນພັງເບິດແລ້ວບໍ່ຈັກ. ນີ້ ໄດ້ຍິນບໍ່ສຽງລົດພີ່ນ້ອງ ລົດຊິງ. ພໍດີນ້ອງຊາຍຂັບມາ ໃຫ້ນ້ອງຊາຍເພິ່ນຂັບລົດມາ ລົດຊິງຫັ້ນ. ດຽວໄປລໍຖ້າເບິ່ງ. ອັນນີ້ບ່າວຕູນປູກມື້ນັ້ນຫັ້ນ. ຄັນໄດ້ເສຍຫຍ້າກໍເສຍແບບນີ້ແຫຼະນີ້ ແບບບ່າວຕູນໄດ້ເສຍໄວ້ມື້ວານ ບໍ່ແມ່ນມື້ວານ ມື້ນັ້ນຫັ້ນ. ພໍແຕ່ອາຍເຂົາເຈົ້າພີ່ນ້ອງເອີຍ ອາຍພວກທີ່ມາເສຍຫຍ້ານີ້ ແມ້ແຕ່ຜູ້ມີກາເຟເດ້ພີ່ນ້ອງ ເຂົາມີກາເຟເດ້ ແຕ່ວ່າຊ່ວງນີ້ເຂົາວາງວຽກແລ້ວ ກໍຄືເສຍຫຍ້າລຽບຮ້ອຍແລ້ວ ເວົ້າເລື່ອງຫຍ້າກາເຟ ເຂົາເຈົ້າວາງ ເຈົ້າກໍເລີຍມາ ພໍແຕ່ອາຍເຂົາເຈົ້າຊື່ໆ ນີ້ ປະມານນີ້ເດີພີ່ນ້ອງເດີ. ດຽວລໍຖ້າເບິ່ງນ້ອງຊາຍເພິ່ນໃຫ້ລົດເຂົ້າມາໃນທາງນີ້ເລີຍ. ມັນມີໝ່ອງຈອດແຫຼະ ມັນຈະຈອດຢູ່ນີ້ ລົດຊິງນີ້ກໍໄດ້ ເພາະວ່າອັນນີ້ເຂົາກໍບໍ່ໃຫ້ຈອດລະ ນີ້ ດິນເຂົາເຈົ້າ ອັນນີ້ບໍ່ໃຫ້ຈອດ ເຫັນບໍ່ ເຫັນບໍ່ ເພິ່ນຕັນຫີນ. ມາແລ້ວ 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 ມາແລ້ວ. ແຕ່ກາດ ມາ ລົງມາ ລົງມາ ລົງມາ. ນີ້ແຫຼະພີ່ນ້ອງເອີຍ ພໍດີແມ່ບ່າວຕູນກໍມານຳມື້ນີ້ ຄັນບໍ່ມີລົດນີ້ບໍ່ມາເດ້. ເອົາ ອີກ ໄມ່ໄດ້ຕໍ່ໄດ້ ກະແວ່ຄືວ່າຍິງ. ອີກ ກະ ເປັນໃຫ້ນ້ອງຊາຍຂັບ ພີ່ນ້ອງ ນ້ອງຊາຍລູກ. ໄປ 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 ໄປ. ບ່າວຕູນກໍໄດ້ຊື້ປາທູມາ ນີ້ ຊື້ຂອງກິນໃຫ້ຄົນງານ. ໂອ້ ຫຍ້າຂຶ້ນຫຼາຍເລີຍເດ້ພີ່ນ້ອງເອີຍ ຫຍ້າຂຶ້ນຫຼາຍແຮງ. ນີ້ ເອົ້າ. ປາໂທ້ ນີ້ ຖືວ່າເສຍຫຍ້າແລ້ວນີ້ກະມາດຳເນີນໃສ່ປຸ໋ຍພີ່ນ້ອງ. ຖ້າເສຍຫຍ້ານີ້ແລ້ວເດ້ ມາໃສ່ປຸ໋ຍເລີຍ. ແຕ່ເບິ່ງຊົງນີ້ແລ້ວຄືຊິຫຼາຍມື້ເຕີບຢູ່ພີ່ນ້ອງ. ເສຍຫຍ້ານີ້ກໍໄດ້ ມີບາງກົກມັນເຫຼືອງ ຄືຈັ່ງຊີ້ ເຫຼືອງ ແຕ່ວ່າຈັ່ງຊີ້ນີ້ແຄ່ແນ່ຂຽວ ແຕ່ວ່າກົກຂຽວຫຼາຍຢູ່ ນີ້ຈັ່ງຊີ້ຂຽວແລ້ວນີ້. ບໍ່ຕາຍແນ່ນອນ ອັນນີ້ບໍ່ຕາຍແນ່ນອນ. ນີ້ ກຳລັງເລີ່ມງາມແລ້ວນີ້. ມາໃສ່ປຸ໋ຍ ຫຼັງຈາກເສຍຫຍ້າແລ້ວນີ້ກໍມາໃສ່ປຸ໋ຍ. ບັນຍາກາດ ມື້ເຊົ້ານີ້ຝົນຕົກພີ່ນ້ອງເອີຍ. ບ່າວຕູນຄິດວ່າບໍ່ໄດ້ມາແລ້ວ ມື້ເຊົ້ານີ້ຝົນຕົກ ຕື່ນເຊົ້າມານີ້ໄດ້ຍິນສຽງຝົນຕົກເລີຍ. ແຕ່ວ່າມາຕອນນີ້ນີ້ແດດແລ້ວ. ພໍດີມື້ວານນີ້ກໍຝົນຕົກ ແຕ່ຢູ່ນີ້ບໍ່ໄດ້ຕົກ ເບິ່ງນີ້ດິນບໍ່ໄດ້ປຽກຊ້ຳ ນີ້. ກົກນີ້ນີ້ບໍ່ຊົງຫຼອດແລ້ວພີ່ນ້ອງເອີຍ ຕາມເບິ່ງນີ້ ນີ້ ມັນຄືເຫຼືອງໆແທ້ວະ ນີ້ ຫ່ຽວໆ. ຕ້ອງໄດ້ປ່ຽນໃໝ່ແລ້ວຕອນນີ້. ໄດ້ໄປນັບເບິ່ງປະມານຈັກຄົນພີ່ນ້ອງເອີຍ ໄດ້ບໍ່ 10 ຄົນ. ມາຮອດປຸບແລ້ວກໍດຳເນີນເລີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ພໍດີ 10 ຄົນເລີຍເນາະ. ແລ້ວແຕ່ ກະຍຸຍອຽນ. ເຢວະໂຕະກະ ເຢວະບາກະລາຣເຢ. ນີ້ຕໍ່ໝູ່ເຈັດ ໃສ່ກາເຟກັບປາແລະຫານ. ນີ້ກໍຢູ່ໃນເລື່ອງນີ້ພີ່ນ້ອງເອີຍ. ປຸບປັບ ປຸບປັບ. ໂອ້ ຜູ້ບ່າວ ຜູ້ບ່າວແຄມເນາະ ຜູ້ບ່າວເນາະ ຜູ້ບ່າວເຮັດແຄມບໍ່? ຮະ? ບລະເຕີນເປີລະບານໄປຕາກະ ກະວິຢາ ຜູ້ໃດ ຜູ້ໃດ ບໍ່ກັນ ບໍ່ກັນ ໂອ້ຍ. ມີແຕ່ຄົນຮູ້ຈັກພີ່ນ້ອງເອີຍ ຢູ່ນີ້ບໍ່ມີຄົນອື່ນດອກ. ມາຫູເກະອີກດອກ. ມາຕຳລອງຕະຕອຍຕອຍຕາຍໂຕ ອີໂຕ. ນີ້ ມາດົກກະຈົກອຽນນີ້ມາດົກ. ໂອ້ ດົກຫ່າງກໍໄປງ່າຍດອກ. ໂອ້ ຜູ້ສາວເນາະ ຢູ່ນີ້ເນາະ. ຕັກລະເບີດກະເຈດເດ້ ໄປຕະກ່ຽວ ໄປຕະກ່ຽວ. ຄົນບ້ານນ້ອງອັບດຸນ ຜູ້ນີ້ພີ່ນ້ອງ ບ້ານນ້ອງອັບດຸນ ແຕ່ວ່າມາສ້າງຄອບສ້າງຄົວຢູ່ບ້ານນີ້ແຫຼະ ບ້ານຫ້ວຍດຳ ນີ້. ປາດໂທ້ ເຮັດວຽກອັນນີ້ນຳ ມີຢາດີນຳ ຢາດີໄອ ຢາດີປອດ. ນີ້ນຳທັບ ນຳທັບໂດຍ ເກີດມາຕຳລອງກະຢາ ມາຕຳກາເຟມິກໜ້ອຍຕາ ມາຕຳລອງຕາເລີຍ. ມາລຸ້ນກັນວ່າ ທີມງານຈະເສຍໄດ້ໜ້ອຍຫຼາຍສ່ຳໃດ ພີ່ນ້ອງເອີຍ ເໝືອນໃນໜຶ່ງມື້ ມື້ນີ້. ພໍດີ 10 ຄົນເລີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ພໍດີ 10 ຄົນເລີຍ. ກັນນະແຫວງໄອ້ເປນີ້ກ່ອນເຮົາລະ ໄປບວງ. ກໍໄປບວງ ໄປແວ່ນລອງໄປບວງ. ເກັບເລີຍວ່າຈ້ະ. ຈ້າ ຈ້າ ເປ້ຈ້າ. ຈັ່ງອັນນີ້ ຈ້າງລົດ. ນີ້ ປ້າ ທາງນີ້ນີ້ຢາກຍາກແດ່ພີ່ນ້ອງເອີຍ ທາງນີ້ຢາກຍາກແດ່ ເພາະວ່າຫຍ້າມັນຢາກໜາແດ່ຈັກໜ່ອຍ ແຕ່ວ່າຢູ່ເທິງນີ້ມັນບາງ ຫຍ້າບາງ. ຄັນແດດເລີຍຈັ່ງຊີ້ ແຄ່ນີ້ຫຍ້າມັນຊິຕາຍ ແຕ່ວ່າອັນນີ້ນີ້ຍາກແລ້ວຊິຕາຍ. ນີ້ຜົນງານຫາດບໍ່ນີ້ ຫາດແລະປູກອັນນີ້. ກະເຕັມແມ່ຈົມມັນດອກກະເຍາະກະຍົມ. ນີ້ ທາງນີ້ນະ ບໍ່ຕູນປູກມື້ນັ້ນຫັ້ນ. ບໍ່ໄດ້ຕັດກົກທອງເດີພີ່ນ້ອງເອີຍ ມັນໂຮມໃສ່ກົກກາເຟນ້ອຍ ມັນບໍ່ງາມ. ເອົ້າ ຜູ້ໃດນໍມາຫັກນໍ ຫາກະປູກໃໝ່ໆນີ້. ນີ້ຜູ້ບ່າວຢູ່ເບື້ອງນີ້ເດີ ຜູ້ບ່າວເດີ ຜູ້ບ່າວລ້ຽງໄກ່. ນ້ອງຊາຍນີ້ພີ່ນ້ອງເອີຍ ລູກອັນ ລູກອາວ. ຕັ້ງໃຈເດ້ ຜູ້ສາວເຂົາເບິ່ງເດ້ ນີ້ເດ້ ເຮັດວຽກຕັ້ງໃຈເດີ. ຜູ້ໃດສົນໃຈນີ້ ຍັງໂສດເດີ ຜູ້ບ່າວນີ້ເດີ. ດຸໄດ໋ ຜູ້ນີ້ໄດ໋ ພີ່ນ້ອງເອີຍ. ນີ້ ແກະຍັງກາເຟກະຈອມມີເສດ ແກະກາເຟຈອບ ໄປຍະຈິມລະຈອບ. ຮອບຕໍ່ໄປນີ້ແຫຼະ ຖ້າເສຍຫຍ້ານີ້ແລ້ວກະເສຍບາດນີ້. ພີ່ເອື້ອຍ ອັນ ພີ່ນ້ອງເອີຍ ພີ່ເອື້ອຍເພິ່ນແນະນຳ ເພິ່ນວ່າໃຫ້ສີດ ເພິ່ນວ່າໃຫ້ສີດຢາ ແຕ່ວ່າບ່າວຕູນວ່າກາເຟມັນຍັງນ້ອຍ ຢ້ານວ່າມັນຊິຕາຍ. ໂອ້ ຜູ້ບ່າວນີ້ເສຍແບບຄືແບບເມື່ອຍໆເນາະ ຜູ້ບ່າວເນາະ. ເອົາ ພີ່ນ້ອງເອີຍ ສຳລັບຄລິບ ສຳລັບໃນໜຶ່ງວັນມື້ນີ້ ບ່າວຕູນກໍຊິຖ່າຍຄລິບເປັນ EP ເອົາເດີພີ່ນ້ອງເອີຍ. ບໍ່ຮູ້ວ່າຊິເຮັດຈັກ EP ກໍລໍຖ້າ ລໍຕິດຕາມເບິ່ງນຳກັນພີ່ນ້ອງເນາະ. ກໍຈະປະມານນີ້. ພະເດ ອາໄມກໍພະເດ ເອົາເກົ້າກໍເສຍ. ກໍຈະເວຢູ່ກູເປ ເປັນນຳ ກູເປນຳກໍໄປວ່າງ ກູເປນຳວ່າງ ໄປຕາກະສັກກູເປ. ກົກນີ້ປ່ຽນແລ້ວບໍ່ຈັກນີ້ ບໍ່ລອດແລ້ວກົກນີ້. ຜູ້ໃດເນາະມາປູກແບບນີ້ເນາະ? ກິນຫຍັງວ່າ ນີ້ພີ່ນ້ອງເອີຍ. ແຕ່ວ່າຍັງບໍ່ເຫັນປານໃດພີ່ນ້ອງ. ດຽວມາເບິ່ງຮອບເຊົ້ານີ້ ຈະໜ້ອຍຫຼາຍສ່ຳໃດພີ່ນ້ອງເນາະ. ໂອ້ ບັດເສຍຫຍ້າແລ້ວກໍເຫັນກົກກາເຟບັດນີ້. ນີ້ ໂຕນີ້ບໍ່ຕາຍແນ່ນອນ. ງາມແລ້ວກົກແບບນີ້. ໂພດ ແມ່ບ່າວຕູນບໍ່ແມ່ນໃນຮອບຫຼາຍປີບໍ່ ໄດ້ອອກສວນອອກໄຮ່ອອກປ່ານີ້. ເພິ່ນບໍ່ຄ່ອຍໄດ້ອອກປ່າເດ້ ພີ່ນ້ອງ ມີແຕ່ຢູ່ບ້ານ ເບິ່ງລູກເບິ່ງຫຼານ ແລ້ວກໍເຮັດວຽກຢູ່ເຮືອນຢູ່ຊານ. ເອົາຕັບມັນກ່ອນເຮົາແມ່ ເບັ້ນເລີຍກໍວ່າເອົາຕັບ. ໂອ້ ນີ້ກຳລັງມາສວນ ເປີດແທ້. ກາເຟເຂົາພີ່ນ້ອງ ປາດໂທ້ ງາມອີ່ຫຼີພີ່ນ້ອງເອີຍ. ເຂົາໃສ່ປຸ໋ຍຫຍັງວະເຮີ້ຍ? ນີ້ພີ່ນ້ອງ ປູກ ແຕ່ວ່າເຂົາປູກກ່ອນ ນີ້ ມີແຕ່ກົກງາມໆເລີຍ ນີ້ ບໍ່ໄດ້ເສຍຫຍ້າຊື່. ເຈົ້າຂອງເພິ່ນບໍ່ໄດ້ມາ ຊິຖາມນີ້ ເພິ່ນໃສ່ປຸ໋ຍຫຍັງ? ອັນນີ້ຂອງເຂົາເດີພີ່ນ້ອງເດີ ຢູ່ຄົນລະຟາກທາງ ນີ້ ທາງຢູ່ບ່ອນນີ້ ຂອງເຮົາຢູ່ນີ້. ແຕ່ວ່າເພິ່ນປູກກ່ອນເດ້ພີ່ນ້ອງ ເພິ່ນປູກກ່ອນ ບ່າວຕູນປູກນຳຫຼັງ. ດຽວນີ້ແຫຼະ ໜ້າຝົນນີ້ແຫຼະ ກະເສຍຫຍ້ານີ້ແລ້ວ ກະໃສ່ປຸ໋ຍ ແລ້ວຊິຖ້າເບິ່ງໜ້າຕາເປັນຈັ່ງໃດ ຫຼັງຈາກໃສ່ປຸ໋ຍແລ້ວ. ເຈົ້າ ກົກນີ້ຄືຊິບໍ່ລອດແລ້ວ. ເຈົ້າ ມັນຫັກ ເປັນຕ້ອງໄດ້ປ່ຽນໃໝ່ໂຕນີ້. ບໍ່ລອດແນ່ນອນກົກ. ນີ້ແຫຼະສາເຫດທີ່ວ່າເປັນຫຍັງເຮົາຕ້ອງໄດ້ປະອັນເບ້ຍກາເຟສ່ວນໜຶ່ງນີ້ມັນປະຢູ່ນີ້. ນີ້ແຫຼະສາເຫດ ມັນຕາຍພີ່ນ້ອງ ມັນຕາຍແລ້ວເຮົາກໍຕ້ອງໄດ້ມາປ່ຽນໃໝ່. ທາງນີ້ນີ້ສ່ວນຫຼາຍຫີນ ຫີນ ແຕ່ວ່າບ່ອນໃດມັນອັນນັ້ນມັນກໍບໍ່ຕາຍ ຄືຈັ່ງຊີ້ພີ່ນ້ອງ. ອັນນີ້ນີ້ບໍ່ຕາຍແນ່ນອນ ອັນນີ້ມັນບໍ່ຕາຍແນ່ນອນ. ໃນຊ່ວງອາຍຸສ່ຳນີ້ນະມັນງາມແລ້ວ ແຕ່ບໍ່ຮູ້ບັດໃຫຍ່ມານີ້ໜ້າຕາເປັນແບບໃດ. ແຕ່ວ່າຕອນນ້ອຍໆນີ້ງາມແລ້ວນີ້. ນີ້ ນີ້ຄືຈັ່ງຊີ້ນີ້ງາມຄັກ ນີ້ງາມແລ້ວນີ້ ນີ້ກໍງາມ. ປາໂທ້ ກົກທີ່ງາມທີ່ສຸດເລີຍ ແຕກງ່າແລ້ວ. ນີ້ ຖ້າເຮົາໄດ້ກົກທຸກກົກແບບນີ້ນີ້ ໂອເຄ ພີ່ນ້ອງເອີຍ. ຄັນທຸກກົກໄດ້ແບບນີ້ ໂອເຄເລີຍ. ບາງກົກມັນກະປ່ວຍ ມັນປ່ວຍມັນຊິຕາຍຈັ່ງຊີ້ ມັນປ່ວຍ. ໂອເຄພີ່ນ້ອງເນາະ ກະສຳລັບຄລິບນີ້ ບ່າວຕູນຄິດວ່າກະ ເມື່ອກີ້ນີ້ບາງຢ່າງນີ້ ບ່າວຕູນບອກວ່າບ່າວຕູນຊິຢູ່ນີ້ເບິດມື້ ແຕ່ວ່າຄິດໄປຄິດມານີ້ ບ່າວຕູນວ່າຊິເມືອບ້ານພີ່ນ້ອງ. ຫຼັກໆ ສາເຫດຜົນຫຼັກໆ ກໍຄື ໜຶ່ງນີ້ມັນຢາກຈະເມືອເບິ່ງເຮືອນ ເພາະວ່າທີມງານໄດ້ດຳເນີນເຮັດເຮືອນຄືກັນ. ບາງເທື່ອເພິ່ນຢາກຖາມ ເຮັດບ່ອນນັ້ນບ່ອນນີ້ ຢາກຖາມບ່າວຕູນ ຖ້າບ່າວຕູນບໍ່ໄດ້ຢູ່ບ້ານ ມັນກໍຊິເສຍເວລາ ເພິ່ນເຮັດບໍ່ໄດ້ ເພາະວ່າ ຕົວຢ່າງວ່າ ຕັ້ງປະຕູຢູ່ບ່ອນໃດ ເຮັດອັນນີ້ຢູ່ບ່ອນໃດຫັ້ນນະ ເພິ່ນກໍຕ້ອງຖາມເຈົ້າຂອງເຮືອນ. ເພາະວ່ານ້ອງບອງກໍບໍ່ໄດ້ຢູ່ເຮືອນເດ້ມື້ນີ້ ແລ້ວກະຊິໄດ້ມື້ອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງຢູ່ບ້ານ ສຳລັບເຮືອນພີ່ນ້ອງ. ແລ້ວກະສຳລັບສວນນີ້ ບ່າວຕູນກໍວ່າຊິມາຕອນແລງອີກ ມາອັບເດດເບິ່ງຕອນແລງ ວ່າທີມງານ ພໍ່ໆ ແມ່ໆ ເອື້ອຍນ້ອງ ເພິ່ນໄດ້ເຮັດຮອດໃສ. ບ່າວຕູນຊິມາອັບເດດເບິ່ງຕອນແລງ ແລ້ວກໍຊິມາຈ່າຍເງິນຄຳຕອນແລງພີ່ນ້ອງເອີຍ. ກໍລໍຖ້າເບິ່ງຕິດຕາມນຳກັນ ແຕ່ວ່າຕອນນີ້ກໍຍັງບໍ່ທັນໄດ້ເມືອເທື່ອ. ນີ້ ກົກອັນນີ້ກໍງາມພີ່ນ້ອງເອີຍ. ໂອ້ ຢາກໃຫ້ງາມທຸກກົກເດ້ເນາະ. ນີ້ກົກນີ້ບ່າວຕູນປູກໃໝ່ນີ້. ນ້ອງບອງນີ້ຫ່າງຫາຍໜ້າຫາຍຕາຈາກສວນນີ້ຫຼາຍມື້ແລ້ວເດ້. ດຽວກ່ອນຊິກັບບ້ານກໍຊິພາພີ່ພານ້ອງໄປເລາະເບິ່ງທາງນີ້ກ່ອນ ວ່າແຖວນີ້ເປັນຈັ່ງໃດພີ່ນ້ອງ. ມັນກໍໂອເຄຢູ່ ກໍຈັ່ງຊີ້ ລໍຖ້າແຕ່ໃສ່ປຸຍບາດນີ້. ຖ້າໃສ່ປຸຍແລ້ວມັນກໍ ມັນຊິງາມຕື່ມ. ນີ້ ສ່ວນຫຼາຍຖ່າຍແບບນີ້ນີ້ ບໍ່ຢາກເຫັນກົກກາເຟປານໃດພີ່ນ້ອງ ເພາະວ່າເຫັນແຕ່ກົກຫຍ້າ. ນີ້ ດຽວໄປເບິ່ງແຄມພຸ້ນກ່ອນ. ໂອ້ໂທ້ ອັນນີ້ບໍ່ລອດແລ້ວນີ້ ຖືວ່າຫຼາຍກົກເຕີບແລ້ວບໍ່ລອດນີ້. ຄັນບ່າວຕູນບໍ່ຢາກເມືອບ້ານນີ້ກໍຊິຫາເລາະໃສ່ ແຕ່ກໍບໍ່ເປັນຫຍັງ ໂຕນີ້ນີ້ ມື້ອື່ນກໍໄດ້ພີ່ນ້ອງ ຫຼືວ່າມາຕອນແລງຈຶ່ງມາປ່ຽນເອົາກໍໄດ້ ເພາະວ່າມັນບໍ່ຫຼາຍກົກ ກົກໂຕມັນຕາຍນີ້. ທາງນີ້ກໍໂອເຄຢູ່ເດ້ນີ້. ນີ້ ຈິລໍ ຈິລໍໄປກິນນີ້ພີ່ນ້ອງ ນີ້ປ່ອງມັນ ຮູມັນ ຈິລໍ ພາສາໄທເອີ້ນວ່າຫຍັງບໍ່ຮູ້ ແມ່ນຈິງຫຼີດບໍ່? ເອົ້າ ເອົ້າ ໃຜມາເສຍຫຍ້ານີ້? ຜູ້ໃດມາເສຍຫຍ້າຢູ່ນີ້? ແມ່ເຖົ້າບໍ່ຈັກ? ຄືຊິແມ່ນແມ່ເຖົ້າແຫຼະມາເສຍຫຍ້າຢູ່ນີ້. ນີ້ ປະມານນີ້ເດີພີ່ນ້ອງເດີ ທຸກກົກແບບນີ້ເລີຍ ຄືຊິໂອເຄຢູ່. ນີ້ ໂຕນີ້ມັນງາມ ແມ່ນຄືກົກກາເຟ ຄືທີ່ບ່າວຕູນເວົ້າຫັ້ນແຫຼະ. ເບິ່ງແບບນີ້ມັນ ເຮົາເບິ່ງແບບນີ້ມັນໃຫຍ່ເດ້ ກົກມັນໃຫຍ່ຈັ່ງຊີ້ ມັນກໍງາມ. ໃຊ້ເວລາບໍ່ພໍເທົ່າໃດ ໂອ້ ພີ່ນ້ອງເອີຍ ນີ້ ທາງນີ້ນະມັນເສຍແລ້ວເດີພີ່ນ້ອງເດີ. ຈະໄດ້ເສຍນີ້ມັນຈະໄດ້ກອງໄວ້ ຫຍ້າ ກົກຫຍ້າມັນກອງໄວ້ ຢ້ານຝົນຕົກມັນຊິງ່າຍຕໍ່ການ ນີ້ ໂອເຄພີ່ນ້ອງເນາະ ກະສຳລັບຄລິບນີ້ບ່າວຕູນຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເອີຍ. ກະຈະໄດ້ອອກເດີນທາງເມືອບ້ານ ຊິເມືອເບິ່ງເຮືອນເບິ່ງຊານ. ແຕ່ວ່າຢູ່ນີ້ນີ້ບ່າວຕູນໃຫ້ແມ່ເປັນຄົນເບິ່ງແລ້ວພີ່ນ້ອງເອີຍ. ທີ່ຈິງນີ້ ຕອນແລກບ່າວຕູນວ່າຊິບໍ່ມາ ແຕ່ວ່າເຂົາເຈົ້າບໍ່ຮູ້ທາງພີ່ນ້ອງເອີຍ. ຄັນຖາມວ່າໃຫ້ເຂົາເຈົ້າມາ ແຕ່ເຂົາເຈົ້າມາແບບວ່າເຮົາບໍ່ໄດ້ມານຳ ໄວ້ໃຈບໍ່? ບ່າວຕູນໄວ້ໃຈ ໄວ້ໃຈ ເພາະວ່າຫຍັງໄວ້ໃຈ? ເພາະວ່າມີແຕ່ພີ່ນ້ອງບ່າວຕູນໝົດຫັ້ນນະ. ມີແຕ່ພີ່ນ້ອງບ່າວຕູນໝົດຢູ່ນີ້ ແບບພີ່ນ້ອງເຮືອນໃກ້ໆນີ້ແຫຼະ ເຮືອນໃກ້ໆ ແລ້ວກະພີ່ນ້ອງທາງແມ່ບໍ່ ທາງອ້າຍບໍ່ ຈັ່ງຊີ້. ໄປພີ່ນ້ອງ ດຽວບ່າວຕູນກໍຊິເມືອບ້ານກ່ອນ ເມືອບ້ານ ເມືອອັບເດດເຮືອນ ອັບເດດຊານກ່ອນພີ່ນ້ອງເອີຍ. ມີແຕ່ວ່າມື້ແລງພີ່ນ້ອງ ບ່າວຕູນຊິມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ ວ່າທີມງານນີ້ໄດ້ເຮັດໜ້ອຍຫຼາຍສ່ຳໃດພີ່ນ້ອງເອີຍ. ກໍລໍຖ້າ ລໍຕິດຕາມເບິ່ງນຳກັນພີ່ນ້ອງເອີຍ. ໄປ ເຈີກັນໃນຄລິບຕໍ່ໄປເດີພີ່ນ້ອງເດີ. ສຳລັບຄລິບນີ້ຂໍຕົວລາໄປກ່ອນ. ສະບາຍດີພີ່ນ້ອງ ໄປ ພຸ້ນ.